ສະບາຍດີ ພໍ່ຕູ້ຈົນ. ສະບາຍດີ. ອໍ ໂຕ ຈັ່ງໃດ? ກິນເຂົ້າກັບຫຍັງອັນນີ້? ແກງໄມ້. ໃຜແບ່ງມາໃຫ້ພໍ່ຕູ້? ຂໍເພິ່ນ. ໂອ້ ເຂົ້າໜຶ້ງແຕ່ເຫິງມາໄດ້ ນີ້ຄືເປັນເຂົ້າສານແລ້ວນີ້. ໜຶ້ງວານນີ້ແລ້ວ ແລງວານນີ້ ເປັນເຂົ້າສານແລ້ວ. ແຂງ. ໜຶ້ງແລງວານນີ້ ແຂງ. ໂອ້ ໜຶ້ງ ເທື່ອໜຶ້ງລະກຸ້ມສອງສາມມື້ພຸ້ນບໍ່ ດຽວນີ້ ຮະ? ພໍ່ຕູ້ແພດກ່ອນເພິ່ນມ້າງລະບໍ່? ຍັງບໍ່? ອໍ ໂທ້ ພີ່ນ້ອງເອີຍ ຫັ້ນເດ້ ພໍແຕ່ເຮົາມາສ້າງເຮືອນໃຫ້ ເຮືອນພໍ່ຕູ້ແພດ ເຮົາມາສ້າງບໍ່ທັນຮອດປີຊ້ຳ ຕາຍ ພໍ່ຕູ້ແພດກໍໄດ້ ເປັນເຮືອນຮ້າງບາດ ເສົາຍັງບໍ່ທັນຕາຍຄັກ ນັ້ນເດ້. ແຕ່ເຄື່ອງເຮືອນຂອງຊານລາວຍັງຢູ່ຄົບ ເງີະຄັນໄດໄວ້ ຕາຍ ພີ່ນ້ອງເອີຍ ພໍ່ຕູ້ແພດກໍໄດ້ ນັ້ນພໍ່ຕູ້ຊິວ ສາທຸ ຄຳຄູນເດີ ໝາກຄູນໝາກຍໍກໍໄດ້ ອັນນີ້ ມີສາມເຖົ້າຢູ່ນີ້ນະ ເຖົ້າແພດ ເຖົ້າຈົນ ເຖົ້າຊິວ ສາມພໍ່ຕູ້ນະ ສາມຄົນເຖົ້າຢູ່ນຳກັນ. ອັນນັ້ນຊິເປັນເຮືອນພໍ່ຕູ້ຊິວຫຼັງນະ ເພິ່ນຖິ້ມແລ້ວນະ ຖິ້ມຫວ່າງສີ່ຫ້າມື້ຄືນຫຼັງ ເຮືອນຫຼັງນະ ຕາຍ. ແຕ່ເກົ່າເຮົາເຂົ້າມາຢ້ຽມລາວຫົວຢູ່ເດ້ພີ່ນ້ອງເອີຍ ມາມື້ນີ້ບໍ່ເຫັນລາວແລ້ວ. ອັນນີ້ພໍ່ຕູ້ຈົນ ອັນນີ້ລາວອາຍຸໝັ້ນຂວັນຍືນ. ໂອ້ຍ ພີ່ນ້ອງ ເປີດພາບຂຶ້ນກໍໄດ້ ມາຫາພໍ່ຕູ້ໝໍ ກໍເລີຍແວ່ມາຢ້ຽມພໍ່ຕູ້ຈົນເລີຍ ຜ່ານມາທາງນີ້ເນາະ. ນີ້ເຮືອນບ່ອນພໍ່ຕູ້ຈົນຢູ່ເດ້ອັນນີ້. ເອົ້າ ສະບາຍດີ ພໍ່ຕູ້ຈົນ. ສະບາຍດີ. ອໍ ໂຕ ຈັ່ງໃດ? ກິນເຂົ້າກັບຫຍັງອັນນີ້? ແກງໄມ້. ໃຜແບ່ງມາໃຫ້ພໍ່ຕູ້? ຂໍເພິ່ນ. ໂອ້ ເຂົ້າໜຶ້ງແຕ່ເຫິງມາໄດ້ ນີ້ຄືເປັນເຂົ້າສານແລ້ວນີ້. ໜຶ້ງວານນີ້ແລ້ວ ແລງວານນີ້ ເປັນເຂົ້າສານແລ້ວ. ແຂງ. ໜຶ້ງແລງວານນີ້ ແຂງ. ໂອ້ ໜຶ້ງ ເທື່ອໜຶ້ງລະກຸ້ມສອງສາມມື້ພຸ້ນບໍ່ ດຽວນີ້ ຮະ? ເປັນບໍ່ແບບນີ້ ໜຶ້ງເທື່ອໜຶ້ງລະກຸ້ມສອງສາມມື້. ບໍ່ເຫັນແຕ່ສຽງປາກໄດ໋ ບໍ່ເຫັນຈັ່ງຊີ້ເດ້ ໜັກເຂົ້າ ໜັກເຂົ້າແລ້ວເປັນ. ຮະ? ວ່າປີນີ້ແຮ່ງໜັກເຂົ້າ ໄດ້ຍິນແຕ່ສຽງປາກ. ເອີ ເຂົ້າຊຳລານໜຶ້ງໃຫ້ ຫົວໜ້າເພິ່ນກໍມາໜຶ້ງເຂົ້າ ເພິ່ນອອກແລ້ວ ມັນວ່າເພິ່ນຄົນເຂົ້າ ເຮັດກິນເອງ. ບໍ່ເຮັດນະ ບໍ່ໄດ້ກິນ. ແກງໄມ້ນາຍຕ້ອຍແບ່ງໃຫ້ ເບິ່ງນີ້ຈັບ ຈັບມັນບໍ່ເຫັນ. ເອົາ ເປັນໃດພໍ່ເຖົ້າ ສະບາຍດີຢູ່ບໍ່ ຊຸມື້ນີ້? ດີດອກ ຂ້ອຍມັນບໍ່ເຈັບບໍ່ໂຊດອກ ມັນບໍ່ເຫັນຮຸ່ງ. ຮະ? ຫຍັງ? ຢາກໄດ້ຢາສະຫຼາຍແດງ ເບິ່ງ ຂ້ອຍຊິໄປເບິ່ງເຮືອນພໍ່ຕູ້ແພດກ່ອນ ເພິ່ນມ້າງລະບໍ່? ຍັງບໍ່? ອໍ ໂທ້ ພີ່ນ້ອງເອີຍ ຫັ້ນເດ້ ພໍແຕ່ເຮົາມາສ້າງເຮືອນໃຫ້ ເຮືອນພໍ່ຕູ້ແພດ ເຮົາມາສ້າງບໍ່ທັນຮອດປີຊ້ຳ ຕາຍ ພໍ່ຕູ້ແພດກໍໄດ້ ເປັນເຮືອນຮ້າງບາດ ເສົາຍັງບໍ່ທັນຕາຍຄັກ ນັ້ນເດ້. ແຕ່ເຄື່ອງເຮືອນຂອງຊານລາວຍັງຢູ່ຄົບ ເງີະຄັນໄດໄວ້ ຕາຍ ພີ່ນ້ອງເອີຍ ພໍ່ຕູ້ແພດກໍໄດ້ ນັ້ນພໍ່ຕູ້ຊິວ ສາທຸ ຄຳຄູນເດີ ໝາກຄູນໝາກຍໍກໍໄດ້ ອັນນີ້ ມີສາມເຖົ້າຢູ່ນີ້ນະ ເຖົ້າແພດ ເຖົ້າຈົນ ເຖົ້າຊິວ ສາມພໍ່ຕູ້ນະ ສາມຄົນເຖົ້າຢູ່ນຳກັນ. ອັນນັ້ນຊິເປັນເຮືອນພໍ່ຕູ້ຊິວຫຼັງນະ ເພິ່ນຖິ້ມແລ້ວນະ ຖິ້ມຫວ່າງ 4-5 ມື້ຄືນຫຼັງ ເຮືອນຫຼັງນະ ຕາຍ. ແຕ່ເກົ່າເຮົາເຂົ້າມາຢ້ຽມລາວຫົວຢູ່ເດ້ພີ່ນ້ອງເອີຍ ມາມື້ນີ້ບໍ່ເຫັນລາວແລ້ວ. ອັນນີ້ພໍ່ຕູ້ຈົນ ອັນນີ້ລາວອາຍຸໝັ້ນຂວັນຍືນກວ່າໝູ່ຜູ້ນີ້ ເນາະ ພໍ່ຕູ້ຈົນ. 70 ປີແລ້ວ 70 ປີແລ້ວ. 71 ແລ້ວ 71 ປີແລ້ວ. ໃຜເປັນຜູ້ແກງໜໍ່ໄມ້ ຫຼານບໍ່ ຫຼືແກງເອງ? ບໍ່ແຫຼະ ເຮືອນພໍ່ຕ້ອຍແບ່ງມາ. ເອີ ລືມແລ້ວເນາະ ຂ້ອຍຖາມແລ້ວ ຂ້ອຍລະງົງ. ວິດຍາມຝົນອີກແລ້ວເດ້ນີ້ເນາະ ວ່າຊິໄດ້ມຸງ ອັນນີ້ກໍຢູ່ໄປຈົນສິ້ນປີຄືເກົ່າຫັ້ນເດ້. ເກັ່ງ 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 ຟືນໄຟອ້ອຍລາວ. ລູກຫຼານໄປທາງໃດໝົດຄູ່ມື້ນີ້? 80 ປີແລ້ວເນາະ. ເຂົ້າໄປນະ 70 ປີ 70 ປີ 80 ປີແລ້ວ. ເສື້ອເຈົ້າກໍມີຢູ່ບໍ່ນີ້ ຄືນຸ່ງໂຕເກົ່າຢູ່ຫັ້ນແທ້? ຫື? ມີຢູ່. ໂອ້ຍ ເຜັດອີກ ໝູເຫັດ ເຜັດແຮງ. ຂ້ອຍກໍບໍ່ມີຫຼວງຫຼາຍ ພໍ່ຕູ້ເອີຍ ເຈົ້າເອົາເງິນນີ້ໄວ້ຊື້ຂະໜົມກິນເດີ ຊື້ຢາສູບ. ເອົາລຸງ ພໍ່ຕູ້ ນີ້ 10 ພັນ. ເຈົ້າໃຫ້ໃຜໄປຊື້ໃຫ້? ຫຼານບໍ່? ຮະ? ເຂົາໃຫ້ຕຸນ. ໂອ້ ກໍມີເງິນແລ້ວໃຫ້ເພິ່ນໄປຊື້. ຂ້ອຍກໍບໍ່ໄດ້ມາຢ້ຽມທາງນີ້ເຫິງແລ້ວ ແຕ່ພໍ່ຕູ້ແພດຕາຍເນາະ. ເພິ່ນຕາຍໄວອີ່ຫຼີ ພໍ່ຕູ້ແພດເສຍໄວຂະໜາດ. ກໍບໍ່ໄວແລ້ວ ຕັ້ງແຕ່ເດືອນ 5 ແລ້ວລົງຊິ ແປດໄສ. ຮະ? ວ່າມັນແປດບໍ່ຕາຍລາວ. ເພິ່ນໂຕມື້ເພັງ ຕູ້ຊິວນີ້ບັດ ມັນສອງໄມ້ ສອງຄຳ ຕູ້ຊິວກໍຕາຍເນາະ. ຕາຍ. ໝາກຖົ່ວເດ້ ໃຜເອົາມາໃຫ້ຫັ້ນນະ? ພີ່ຕ້ອຍ. ໂອ້ ໝາກຫຸ່ງເພິ່ນກໍເອົາມາໄວ້ໃຫ້ຕຳນີ້ເນາະ. ເອົາກິນ. ຮະ? ໝາກຫຸ່ງເພິ່ນເຂົາ ລູກມັນຕັດເຄິ່ງ. ເອີ ວ່າຊິເອົາມາໃຫ້ເບິດໜ່ວຍ ພໍດີລູກເຮົາຕັດເຄິ່ງມັນ. ນ້ຳກິນບໍ່ນະ? ຕັກກິນຢູ່ນີ້. ທຳມະດານີ້. ພໍ່ຕູ້ເອີຍ ເຈົ້າກໍໄດ້. ອ້າຍບໍ່ເຫັນຫຸ່ງເຫັນຄົນລະ. ຫື? ອັນວ່າລາຍບໍ່ເຫັນຫຸ່ງເຫັນຄົນ ໂຊໂຄດແນວ. ໃຜຢູ່ວັດບ້ານເຈົ້ານີ້? ຄົນໃນບ້ານແຫຼະ ເພິ່ນບວດເປັນຍາພໍ່. ຍາພໍ່ຫຍັງ? ພໍ່ປັນ. ພໍ່ປັນ. ເພິ່ນອັນ ເຫງົາໄດ້ຍາພໍ່ປັນນີ້? ຈັກ ຂ້ອຍກໍຊິບໍ່ຈັກແນວບອກນະ ຂ້ອຍກໍບໍ່ ຈັກ. ນັ້ນໝໍແປງນີ້ບໍ່? ໝໍແປງເຂົາໝໍນີ້ບໍ່? ຫຼວງພໍ່ຍ້ອນ ຍ້ອມເນາະ ຮູ້ບໍ່? ຍ້ອມ. ບວດແລ້ວບໍ່ນີ້ຄື? ລາວເສຍແລ້ວນັ້ນກໍໄດ້. ເອົ້າ. ຄົນເຖົ້ານະໄປເບິດແລ້ວນະ. ເອີ ໂອ້ ເອົາໝໍແປງເຂົາ ໝໍຊາຍ ໝໍຍຸນ ເຂົາອີຈັນຫອມ ເຂົາໄປຢູ່ເຂົາ ອີກາ ກາມັນຢູ່ຜູ້ດຽວ ແມ່ເສຍປະ. ພໍ່ຕູ້ຍຸນ. ເອີ. ໂທ້. ໄປຊິ ຢູ່ບ້ານ. ເຈົ້າກໍບໍ່ໃຫ້ຫຼານ ລູກຫຼານແຖວນີ້ອຸ່ນໃຫ້ເຂົ້າ. ໂອ້ຍ ພໍ່ຕູ້ເອີຍ ມັນກໍແຂງໂພດດອກ ເຫັນວ່າກໍໄດ້. ກິນ ແລ້ວມັນຫຍ້ຳໄດ້. ແຕ່ວ່າມັນເປັນເຂົ້າໃໝ່ຢູ່ເນາະ. ຫອມທວນໆຢູ່ ແຕ່ມັນຫາກແຂງ ຍ້ອນບໍ່ໄດ້ອຸ່ນ. ວານນີ້ ເທົ່າວານນີ້. ກາງຄືນກໍຍັງຮູ້ຢູ່ວ່າແສງເຊລາ. ແຫ່ງເຊື້ອລາ ອັນພໍ່ຕູ້ແພດ. ໂອ້ ບໍ່ຢ້ານບໍ່ພໍ່ຕູ້ ກາງຄືນນີ້ມີຢູ່ລອບຄົນຕາຍນີ້? ຢ້ານຊິໄປໃສ ບໍ່ເຫັນຮຸ່ງ. ຍ່ອມມີແຕ່ຄົນຕາຍ ພໍ່ຕູ້ຊິວກໍຕາຍ ຕູ້ແພດກໍຕາຍ ຢູ່ຊຸມເຈ້ຍນີ້ ຮອບເຈົ້າເຮືອນບໍ່ທັນມ້າງຈັກຫຼັງ. ກາງຄືນຊິບໍ່ໄດ້ຍິນສຽງຫົວ ແຮໆໆ ບໍ່? ບໍ່ໄດ້ ສະໝ້ອຍ ສະໝ້ອຍຈ້ະ. ເຂົາໄປນອນນາເບິດ ກຸ້ມເມືອງນີ້ ຢູ່ຂ້ອຍຜູ້ດຽວນີ້. ອັນນີ້ໄດ໋ ໃນເດືອນໄວແລ້ວ ຍາມນີ້ຍັງບໍ່ມີຄົນແລ້ວນະ ເນາະ. ໂອ້ ໂດຍ ໂດຍ. ໄດ້ຂອງກິນມາໃຫ້ກິນບໍ່? ຮະ? ພາຂອງກິນມາໃຫ້ບໍ່? ບໍ່ໄດ້ເອົາມາລຸງ ຂໍແນວມາແວ່ທາງນີ້ ເອົາເງິນ 10 ພັນນັ້ນແຫຼະ ເຈົ້າກໍໄປຊື້ເຂົ້າຕົ້ມເຂົ້າໜົມ. ປະຕູເອີຍ ກິນແກງໜໍ່ໄມ້ໄປກ່ອນ ເພື່ອມີຜູ້ສົງສານ ຂ້ອຍຊິມາເປັນສະພານບຸນໃຫ້ເດີພໍ່ຕູ້ເດີ. ພີ່ນ້ອງເອີຍ ນີ້ເດ້ ເຮືອນພໍ່ຕູ້ແພດຕູ້ຈົນເຂົ້າມາ ບາດນີ້ງຽບເຫງົາແລ້ວ ບາດນີ້ພີ່ນ້ອງເອີຍ ເພາະວ່າເພິ່ນຈ່າຍຈາກແລ້ວເດ້. ໄປ ບາດນີ້ ເບົາລິເພິ່ນມາຊ່ອຍໄມ້ ພາເບົາລິມາເອົາຊື້ໄມ້ໄປເຮັດປະຕູ ນັ້ນເດ້. ນີ້ ມາຊື້ໄມ້ຢູ່ໂລງໄມ້. ຫັ້ນເດ້ ນີ້ແຫຼະ ພາເບົາລິມາຊື້ນີ້ແຫຼະ. ໄມ້ຂາວເນາະ ໄມ້ດູ່ອັນນີ້ ເສັ້ນໜຶ່ງນະ. ພີ່ນ້ອງ ສຽງດັງໂພດ ຖອຍອອກກ່ອນ. ມາຊື້ໄມ້ເບົາລິໄປອັນນັ້ນ ໄປເຮັດປະຕູຫ້ອງວາງຈອດລົດເບົາລິ. ສຽງດັງ ມາຢ້ຽມພໍ່ຕູ້ຈົນເລີຍ. ລາວກໍ ໂອ້ຍ ໃຊ້ຊີວິດແບບລຳບາກເນາະ ນຳຂອງກິນຂອງຢູ່ ພີ່ນ້ອງເອີຍ. ຜູ້ໄປແລ້ວກໍແບບພໍ່ຕູ້ຊິວນີ້ກໍເບິດເວນເບິດກຳ ພໍ່ຕູ້ແພດກໍໄດ້. ພີ່ນ້ອງເອີຍ ຮ້ອນແດດ ເຮົາກໍຊິຂຶ້ນລົດກ່ອນ ຫານັ່ງຢູ່ລົດກ່ອນ. ນີ້ ຮ້ອນແຮງ. ໂອເຄ ພີ່ນ້ອງ ຄລິບນີ້ກໍໄດ້ ຊິຈົບພຽງສ່ຳນີ້ລະ.